ເຈາະປະເດັນ, ປະເທດລາວມີຄົນຕິດເຊື້ອໄວຣັສໂຄໂຣນາ ຫຼື ໂຄວິດ-19 ແທ້ຫຼືບໍ່? ແລ້ວເອົາຫຍັງມາຮັບປະກັນ? ຕ້ອງໄປຟັງກັນ. ສະບາຍດີ, ຢູ່ກັບກິ ລາຊານົກເຄົ້າ. ເວລາທີ່ອັດຄລິບຢູ່ ນະຕອນນີ້ຄື 23 ໂມງ ຄືນຂອງວັນທີ 15 ເດືອນ 2 ປີ 2020 ແລະ ເຮົາກໍຍັງເກາະຕິດກ່ຽວກັບໄວຣັສໂຄໂຣນາກັນຢູ່. ເຊິ່ງທຸກຄົນກໍອາດຈະຮູ້ແລ້ວເນາະວ່າຊື່ທາງການມັນຄືໂຄວິດ-19 ເຊິ່ງຫຍໍ້ມາຈາກ CO ກໍຫຍໍ້ມາຈາກໂຄໂຣນາ, VI ກໍຫຍໍ້ມາຈາກໄວຣັສ, ສ່ວນ D ກໍຫຍໍ້ມາຈາກ disease ແລະ 19 ພະຍາດນີ້ກໍເກີດຂຶ້ນໃນປີ 2019 ນັ້ນເອງ. ຂໍ້ມູນປັດຈຸບັນເນາະ, ຍອດຂອງຜູ້ຕິດເຊື້ອໂຄວິດ-19 ມີຢູ່ 67,188 ຄົນ ແລະ ໃນນັ້ນເສຍຊີວິດແລ້ວ 1,527 ຄົນ ແລະ ຮັກສາດີແລ້ວເນາະ ກໍຄື 8,225 ຄົນ. ນັ້ນຄືຂໍ້ມູນປັດຈຸບັນ. ຈະເພີ່ມ ຫຼື ມີການປ່ຽນແປງ ເຮົາກໍຕ້ອງຖ້າຕິດຕາມກັນຕໍ່ໆໄປ. ແລະ ຂ່າວດີ, ທ່ານໝໍຂອງ ສປ ຈີນ ເພິ່ນອອກມາຖະແຫຼງການວ່າ ຄົນທີ່ຮັກສາດີແລ້ວກ່ອນໜ້ານັ້ນ ມີພູມຕ້ານທານຫັ້ນດີຂຶ້ນ ເພາະວ່າເມັດເລືອດຫັ້ນສ້າງພູມຕ້ານທານຂຶ້ນ ກໍຄືຕົວແອນຕີໄວຣັສໂຄວິດ-19 ນີ້ຂຶ້ນ. ນີ້ຄືເຫດຜົນທີ່ເຮັດໃຫ້ທ່ານໝໍຫັ້ນເອົາເລືອດຂອງຜູ້ທີ່ຮັກສາດີແລ້ວກ່ອນໜ້ານັ້ນ ກັບມາຮັກສາຜູ້ທີ່ກຳລັງຕິດເຊື້ອຂັ້ນຮຸນແຮງ ແລ້ວຕິດຕາມອາການ. ຜົນປາກົດອອກມາວ່າ ອາການຂອງຜູ້ຕິດເຊື້ອຂັ້ນຮຸນແຮງຫັ້ນດີຂຶ້ນໃນເວລາຕໍ່ມາ. ນີ້ຖືເປັນຂ່າວດີອີກຂ່າວໜຶ່ງ. ແຕ່ພວກເຮົາກໍຕ້ອງຕິດຕາມຕໍ່ໄປວ່າ ຮັກສາໂດຍວິທີນີ້ຈະຫາຍດີ ຫຼື ຫາຍຂາດໄດ້ຫຼືບໍ່? ອັນນີ້ເຮົາກໍຕ້ອງຕິດຕາມຕໍ່ໆໄປ. ກິຂໍເປັນກຳລັງໃຈໃຫ້ທຸກຄົນ, ໂດຍສະເພາະກໍແມ່ນພີ່ນ້ອງຊາວຈີນ, ບໍ່ວ່າຈະເປັນທ່ານໝໍ ຫຼືວ່າພະຍາບານ, ບໍ່ວ່າຈະເປັນພະນັກງານ, ບໍ່ວ່າຈະເປັນເຈົ້າໜ້າທີ່, ຮວມໄປເຖິງຜູ້ຕິດເຊື້ອໂຄວິດ-19 ນະຕອນນີ້ທີ່ຕ້ອງຫ່າງໄກຈາກຄອບຄົວມາເປັນເວລາຫຼາຍເດືອນ. ຈົ່ງສູ້ ແລະ ເຂັ້ມແຂງ. ຫາກຍັງມີຄວາມຫວັງ, ຫາກຍັງມີກຳລັງໃຈ, ໂຄວິດ-19 ມັນກະເຮັດຫຍັງເຮົາບໍ່ໄດ້, ກິກະຊ່ວຍຫຍັງບໍ່ໄດ້. ຂໍເປັນກຳລັງໃຈອັນແຮງກ້າໂຮມໃສ່ກຳລັງໃຈຂອງປະຊາຊົນລາວ ແລະ ບັນດາປະເທດທົ່ວໂລກ. ຂໍເປັນກຳລັງໃຈສົ່ງໄປຍັງພີ່ນ້ອງຊາວຈີນ, ຈົ່ງຜ່ານພົ້ນໄປ, ຈົ່ງຜ່ານວິກິດນີ້ໄປ ແລະ ພວກເຮົາຈະຜ່ານວິກິດນີ້ໄປນຳກັນ. Pray for China and pray forward. ກິກະຫາຍໜ້າຫາຍຕາໄປດົນເນາະ, ກັບມາກະມີຫຼາຍເລື່ອງລາວເກີດຂຶ້ນ, ໂດຍສະເພາະແມ່ນເຫດການໜ້າສະຫຼົດໃຈ ກໍຄືເຫດການກາດຍິງແບບບໍ່ເລືອກໜ້າຂອງຄົນໂລກຈິດ ຢູ່ທີ່ປະເທດໄທ ກໍຄືເພື່ອນບ້ານເຮົານີ້ເອງເນາະ. ກິກໍຂໍສະແດງຄວາມເສຍໃຈນຳຄອບຄົວຜູ້ສູນເສຍທັງໝົດ. ເຫດການມັນແລ້ວໄປແລ້ວເນາະ ແລະ ກໍຕ້ອງຍັງເບິ່ງ ແລະ ປົວແປງສະພາບຈິດໃຈຂອງຄອບຄົວຜູ້ສູນເສຍ ແລະ ປະຊາຊົນອ້ອມຂ້າງ ກໍຄືຊາວໂຄລາດ ແລະ ຊາວໄທທັງປະເທດ. ຂໍເປັນກຳລັງໃຈໃຫ້ອີກແຮງລະກັນ. ຈົ່ງສູ້ ແລະ ຂ້າມຜ່ານມັນໄປໃຫ້ໄດ້. Pray for Thailand. ແລະ ກັບມາປະເທດເຮົາ ກ່ຽວກັບບັນຫາໄວຣັສໂຄວິດ-19 ເນາະ. ເມື່ອອາທິດທີ່ຜ່ານມາ ປະມານວັນທີ 6 ເດືອນ 2 ປີ 2020 ມີຂ່າວລືຢູ່ແຂວງຜົ້ງສາລີວ່າ ມີຄົນຕິດເຊື້ອ 24 ຄົນ, ຕາຍແລ້ວສາມຄົນ ແລະ ຢູ່ເຂື່ອນໄຟຟ້ານ້ຳອູ ມີຄົນຕິດເຊື້ອເຈັດຄົນ, ຕາຍແລ້ວຫົກຄົນ. ເຫດການນີ້, ຂ່າວລືນີ້ຈຶ່ງເຮັດໃຫ້ກະຊວງສາທາລະນະສຸກເພິ່ນແຈ້ງການມາວ່າ ເນື້ອໃນໃຈຄວາມລາຍລະອຽດມີດັ່ງນີ້ເນາະ. ໃນແຈ້ງການສະບັບນີ້ເພິ່ນຢັ້ງຢືນວ່າ ຂໍ້ມູນ ຫຼື ຂ່າວສານຢູ່ແຂວງຜົ້ງສາລີນັ້ນບໍ່ແມ່ນຄວາມຈິງ ແລະ ຢູ່ເຂື່ອນໄຟຟ້ານ້ຳອູນັ້ນກໍບໍ່ແມ່ນຄວາມຈິງ, ແຕ່ໄດ້ຢັ້ງຢືນວ່າສາມຄົນທີ່ເສຍຊີວິດຢູ່ແຂວງຜົ້ງສາລີນັ້ນແມ່ນຄວາມຈິງ, ແຕ່ບໍ່ໄດ້ເສຍຊີວິດຍ້ອນໄວຣັສໂຄວິດ-19 ແຕ່ເປັນການເສຍຊີວິດຂອງຜູ້ກ່ຽວເອງ. ໃນນັ້ນຄົນທີໜຶ່ງເສຍຊີວິດຍ້ອນພະຍາດຊຶມເຊື້ອເລືອດ ອາຍຸ 32 ປີ, ເສຍຊີວິດໃນວັນທີ 30 ເດືອນ 1 ປີ 2020. ຄົນທີສອງອາຍຸ 27 ປີ ເສຍຊີວິດຍ້ອນພະຍາດບ້າໝູ ຫຼື ພະຍາດຊັກ ໃນວັນທີ 25 ເດືອນ 1 ປີ 2020. ຄົນທີສາມເປັນເດັກນ້ອຍເນາະ ອາຍຸ 1 ເດືອນກັບ 14 ວັນ ເສຍຊີວິດຍ້ອນບໍ່ດູດນ້ຳນົມ. ເສຍຊີວິດໃນວັນທີ 14 ມັງກອນ 2020. ທັງສາມຄົນນີ້ມີອາການຄ້າຍຄືກັນ ຄືໄຂ້, ໄອ, ເມື່ອຍ ຊຶ່ງເສຍຊີວິດໃນຊ່ວງທ້າຍເດືອນ 1 ປີ 2020. ອັນນີ້ເພິ່ນຢັ້ງຢືນແລ້ວໃນອາທິດທີ່ຜ່ານມາເນາະ ກໍຄືແຈ້ງການສະບັບນີ້. ນອກຈາກແຈ້ງການສະບັບນີ້ ເພິ່ນຍັງອອກມາຖະແຫຼງອີກ. ເຮົາໄປຟັງບາງຊ່ວງບາງຕອນຂອງທ່ານຮອງສາດສະດາຈານ ດຣ. ບຸນກອງ ສີຫາວົງ ລັດຖະມົນຕີກະຊວງສາທາລະນະສຸກ ເພິ່ນໄດ້ຖະແຫຼງຕໍ່ສື່ມວນຊົນ. ເຮົາໄປຟັງກັນເລີຍ. ແລະ ພ້ອມດຽວກັນນັ້ນ ຢູ່ຜົ້ງສາລີນີ້ນະ ພວກສະຫາຍ ວ່າຄົນເຈັບ 24 ຄົນທີ່ວ່າຄືຊິຕິດແລ້ວ ແລະມີອີກເຟສຕົວໜຶ່ງກໍວ່າມີເຈັດຄົນ ແລະຫົກຄົນຫັ້ນເສຍຊີວິດແລ້ວ. ອັນນີ້ເດ ອັນນີ້ແມ່ນທາງສາທາລະນະສຸກແຂວງຜົ້ງສາລີກໍໄດ້ອອກແຈ້ງການແລ້ວ ມັນບໍ່ແມ່ນມີຄວາມຈິງອັນນີ້ເນາະ. ມື້ພວກເຮົາກໍສົ່ງທີມງານລົງໄປໂລດ ເອົາທາງຊ່ຽວຊານນັ້ນເດ້ ຂຶ້ນເມືອໂລດຜົ້ງສາລີຫັ້ນ ແລ້ວເຮົາຕິດຕາມແລ້ວ ແລະບໍ່ມີຄວາມຈິງອັນນີ້ນະເນາະ. ອັນຄວາມຈິງມັນລະແມ່ນມີແທ້ເສຍຊີວິດຫັ້ນເນາະ ສາມຄົນທີ່ເສຍຊີວິດ ແລະຜູ້ໜຶ່ງລະເສຍຊີວິດໃນວັນທີ 30 ເດືອນ 1 ຜູ້ນີ້ແມ່ນຊຶມເຊື້ອເລືອດ ເຂົາເອີ້ນເຊັບຕິຊີເມຍ ແລະຜູ້ທີສອງນີ້ແມ່ນເດັກນ້ອຍ 1 ເດືອນກັບ 15 ມື້ ຜູ້ນີ້ນີ້ມີແຕ່ບໍ່ດູດນົມ ບໍ່ດູດນົມ ແລ້ວກໍມີໄຂ້ ແລ້ວກໍເສຍຊີວິດ. ອັນນີ້ກໍເປັນອາການໜຶ່ງທີ່ພວກເຮົາເຫັນເລື້ອຍໆກັບເດັກເກີດໃໝ່ອັນນີ້ເນາະ. ແລະຜູ້ທີສາມນີ້ອາຍຸ 27 ປີ ກໍເຈັບຫົວ ແລະຜູ້ນີ້ນີ້ເປັນບ້າໝູ ອັນນັ້ນປະຫວັດລາວນະ ເປັນພະຍາດຊັກນີ້ນະ ອັນນີ້ບໍ່ສົມບູນແລ້ວ ມາແຕ່ນັ້ນພຸ້ນ ມາເສຍຊີວິດວັນທີ 25 ເດືອນ 1 ຫັ້ນ ມີເທົ່ານັ້ນນະທີ່ມັນມີ. ຫຼັງຈາກທີ່ວ່າເສຍຊີວິດຫົກຄົນບໍ ຫຼືວ່າ 24 ຄົນທີ່ໂຄໂຣນານີ້ ບໍ່ທັນມີ. ນັ້ນຄືຂໍ້ມູນຄວາມຈິງທີ່ເພິ່ນໄດ້ອອກມາຖະແຫຼງ. ສະນັ້ນປະຊາຊົນລາວເຮົາຫາຍຫ່ວງໄດ້ ແລະກໍຕ້ອງຂໍຕົບມືຊົມເຊີຍທີ່ທາງຂັ້ນເທິງເຮົາເປັນຫ່ວງເປັນໃຍປະຊາຊົນຕາດຳໆທຸກຄົນເລີຍ. ຂໍຕົບມືຊົມເຊີຍ. ເພື່ອບໍ່ເປັນການຊັກຊ້າເສຍເວລາ, ເຮົາໄປສູ່ປະເດັນຕໍ່ໄປກັນເລີຍ. ທ່ານ ດຣ. ລັດຕະນະໄຊ ເພັດສຸວັນ ຫົວໜ້າກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກ ເພິ່ນໄດ້ອອກມາຖະແຫຼງແກ້ຂ່າວທີ່ເຮົາສົງໄສກັນວ່າ ເປັນຫຍັງປະເທດລາວເຮົາຈຶ່ງບໍ່ມີການຕິດເຊື້ອ ທັງໆທີ່ປະເທດອ້ອມຂ້າງເຮົາມີການຕິດເຊື້ອໂຄວິດ-19 ກັນໝົດ ຫຼືວ່າທາງການລາວເຮົາ ຫຼືວ່າຂັ້ນເທິງເຮົາມີການປົກປິດຂໍ້ມູນຫຼືບໍ່? ອັນນີ້ເພິ່ນອອກມາຖະແຫຼງ ແລະ ຢັ້ງຢືນວ່າ ລາວເຮົາແມ່ນບໍ່ມີການຕິດເຊື້ອ ເພາະທາງເຮົາຫາກມີກໍລະນີສົງໄສວ່າມີຜູ້ຕິດເຊື້ອ ບໍ່ແມ່ນແຕ່ສູນວິເຄາະວິທະຍາ ຫຼື ສູນກວດໂລກແຫ່ງຊາດເຮົາກວດແຕ່ພຽງຜູ້ດຽວ. ເພິ່ນຍັງສົ່ງຕົວຢ່າງໄປໃຫ້ສະຖາບັນປາສເຕີລາວກວດ ກະຄືເຄືອຂ່າຍສະຖາບັນປາສເຕີຝຣັ່ງເສດ ແລະ ນອກຈາກນັ້ນ ເພິ່ນກໍຍັງສົ່ງຕົວຢ່າງໄປໃຫ້ສະຖາບັນຈຸລິນຊີຂອງມະໂຫສົດ ເຊິ່ງມີໂຄງການຢູ່ໃນປະເທດອັງກິດ ກໍຄື Wellcome Trust. ນັ້ນໝາຍຄວາມວ່າ ຄົນຜູ້ໜຶ່ງທີ່ມີກໍລະນີສົງໄສວ່າຕິດເຊື້ອ ເພິ່ນຈະສົ່ງຕົວຢ່າງໄປກວດສາມສະຖາບັນ, ສະຖາບັນໜຶ່ງກວດບໍ່ເຫັນ ກະຍັງອີກສະຖາບັນໜຶ່ງ. ນັ້ນສະແດງໃຫ້ເຫັນວ່າທາງການ ຫຼື ຂັ້ນເທິງຂອງເຮົາຫັ້ນນະ ບໍ່ໄດ້ມີການປົກປິດຂໍ້ມູນ. ອັນນີ້ເພິ່ນໄດ້ຖະແຫຼງການ ແລະ ຢັ້ງຢືນເນາະ. ອັນນີ້ກໍສະແດງໃຫ້ເຫັນວ່າທາງການລາວເຮົາບໍ່ໄດ້ປົກປິດຂໍ້ມູນ ແລະ ກໍຢັ້ງຢືນວ່າປະເທດເຮົາຍັງບໍ່ມີໃຜຕິດເຊື້ອໄວຣັສໂຄວິດ-19 ນີ້ເທື່ອ. ເຮົາໄປຟັງບາງຊ່ວງບາງຕອນເນາະ ຂອງ ດຣ. ລັດຕະນະໄຊ ເພັດສຸວັນ ມາຖະແຫຼງຕໍ່ສື່ມວນຊົນ. ໄປຟັງກັນ. ສັງຄົມອອນລາຍ ແລະ ໂຈມຕີປະເທດເຮົາ ໂດຍວ່າ ໂອ້ ເຮົານີ້ປົກປິດຂໍ້ມູນນີ້ ປະເທດອ້ອມຂ້າງນີ້ມີໝົດ ລາຍງານກໍລະນີ ແລະ ປະເທດເຮົານີ້ບໍ່ມີ. ມັນເປັນໄປໄດ້ບໍ່ເນາະ? ອັນນີ້ກໍຢາກຢັ້ງຢືນເນາະ ວ່າການໃຫ້ຂໍ້ມູນດັ່ງກ່າວແມ່ນບໍ່ມີມູນຄວາມຈິງ. ເພາະວ່າການທີ່ວ່າກວດຕົວຢ່າງນີ້ ບໍ່ແມ່ນວ່າສູນວິເຄາະລະບາດວິທະຍາພວກເຮົານີ້ກວດພຽງສູນວິເຄາະແຫ່ງຊາດບ່ອນດຽວ. ເຮົາໄດ້ສົ່ງຕົວຢ່າງໄປກວດກັບສະຖາບັນປາສເຕີລາວ. ສະຖາບັນປາສເຕີລາວນີ້ກໍແມ່ນເຄືອຂ່າຍຂອງສະຖາບັນປາສເຕີຂອງປະເທດຝຣັ່ງເສດ. ແລ້ວເວລາດຽວກັບຂໍ້ມູນດຽວນີ້ນະ ຂອງຄົນເຈັບຜູ້ດຽວນີ້ ເຮົາແບ່ງໃຫ້ອີກ ໃຫ້ຫ້ອງວິເຄາະຈຸລິນຊີຂອງມະໂຫສົດ ຊຶ່ງມີໂຄງການນຳປະເທດອັງກິດ Wellcome Trust. ຖ້າວ່າເຮົາຕົວະຂໍ້ມູນຂອງໝູ່ຫັ້ນວ່າ ບໍ່ພົບ, ເຂົາກວດພົບເດ້ເນາະ. ໝາຍຄວາມວ່າຄົນຜູ້ດຽວນີ້ກວດສາມເທື່ອ. ປະເທດລາວເຮັດແບບນັ້ນບໍ່ໄດ້ເນາະ. ເພື່ອຢາກໃຫ້ສາກົນ ແລະ ກໍໃຫ້ບັນດາປະຊາຊົນທີ່ກຳລັງຊົມຢູ່ທາງບ້ານນີ້ເນາະ ມີຄວາມໝັ້ນໃຈວ່າພວກເຮົານີ້ແມ່ນໄດ້ມີການກວດຢ່າງຈິງຈັງຕາມຂັ້ນຕອນຂອງອົງການອະນາໄມໂລກ. ນີ້ກໍເປັນການຢັ້ງຢືນວ່າ ປະເທດລາວບໍ່ມີການຕິດເຊື້ອ 100%. ຕົບມືພີ່ນ້ອງປະຊາຊົນຕາດຳໆທຸກຄົນ, ຕົບມືກັນເລີຍ. ມັນຕ້ອງແບບນີ້ແຫຼະທ່ານເອີຍ, ຕ້ອງອອກມາຊີ້ແຈງໃຫ້ປະຊາຊົນຕາດຳໆຮູ້ແນ່ວ່າມັນເປັນຈັ່ງໃດ, ບໍ່ແມ່ນໃຫ້ປະຊາຊົນຕາດຳໆຢູ່ແບບບໍ່ຮູ້ໜ້າບໍ່ຮູ້ຫຼັງ. ຖ້າທ່ານອອກມາແບບນີ້ ພວກເຮົາກໍຕົບມືຊົມເຊີຍ. ຫາກທ່ານເຮັດໄດ້ ພວກເຮົາກໍຍ້ອງຍໍຕົບມືຊົມເຊີຍ ແລະ ກໍຂໍໃຫ້ເຮັດແບບນີ້ຕະຫຼອດໄປ. ແລະ ມາຮອດນີ້ເລື່ອງໄວຣັສໂຄວິດ-19 ຢູ່ລາວກະຊິປະມານນີ້. ນະຕອນນີ້ຫາກມີຫຍັງເພີ່ມເຕີມ ຫຼື ຫາກມີປະເດັນໃດທີ່ເປັນຕາໜ້າສົນໃຈ, ກິກໍຈະອອກມາເລົ່າສູ່ຟັງອີກຄັ້ງ. ແຕ່ຢ່າລືມຕິດຕາມກິໄວ້ເລີຍ, ເພາະວ່າຕໍ່ໄປກິຈະມາເວົ້າປະເດັນທີ່ຄົນລາວເຮົາຟັງແລ້ວຟັງບໍ່ຂຶ້ນ. ແຕ່ ຕ່ຈະແມ່ນປະເດັນໃດນັ້ນ ຕິດຕາມກີເລີຍ. ແລະ ສຳລັບຄລິບນີ້ ກີກໍຕ້ອງຂໍຕົວລາ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຂໍຂອບໃຈ.